ເອົາແລ້ວໄງທຸກຄົນ ສາວລາວເຖິງກັບເດືອດ ເມື່ອເຮັດຄລິບເນາະ ຊື່ນຊົມປະເທດໄທວ່າຖະໜົນຫົນທາງໃນປະເທດໄທນີ້ມັນສວຍມັນງາມເນາະ ແລະກະເຂົາເກັບເງິນພາສີ ພ.ລ.ບ. ລົດຍົນທຸກຄົນ ແລ້ວເຂົາກະເອົາເງິນພາສີຕົງນີ້ມາສ້ອມມາແຊມຖະໜົນໃນປະເທດໄທເນາະ ແຕ່ມີຄົນລາວເຂົ້າມາຄອມເມັນດ່າເດືອດບໍ່ພໍໃຈເນາະວ່າ ປະເທດໄທນັ້ນພັດທະນາມາຫຼາຍປີແລ້ວ ແຕ່ປະເທດລາວນັ້ນກຳລັງຈະພັດທະນາ ເພາະສະນັ້ນຢ່າເອົາໄປປຽບທຽບ ຈະເວົ້າຫຍັງໃຫ້ລະວັງປາກແດ່ ດຽວຈະກັບລາວບໍ່ໄດ້. ເຮົາໄປຮັບຊົມຄລິບວິດີໂອນີ້ພ້ອມໆກັນເລີຍຄັບ. ຂ້ອຍຊົມປະເທດໄທວ່າປະເທດໄທເຂົາດີ ຖະໜົນຫົນທາງເຂົາດີ ກະຜິດພໍ່ໃຫຍ່ນີ້ອີກ ດຽວຊິມາອ່ານໃຫ້ຟັງ. ເພິ່ນເມັ້ນມາວ່າ ອີຄວາຍ ມຶງເວົ້າຖືກແລ້ວ ມຶງຮູ້ວ່າປະເທດໄທເປັນປະເທດທີ່ພັດທະນາມາຫຼາຍປີແລ້ວ ແຕ່ປະເທດມຶງກຳລັງພັດທະນາ ເພາະສະນັ້ນຈຶ່ງມີຄວາມແຕກຕ່າງ. ຊິເວົ້າຫຍັງລົງໂຊຊຽວກະລະວັງປາກ. ກູບໍ່ລະວັງປາກບ່ອນໃດ ກູກະບອກວ່າ ປະເທດໄທເຂົາດີເນາະ ໄປຕໍ່ພາສີ ພ.ລ.ບ. ລົດ ກະເຂົາເອົາເງິນຕົງນັ້ນໄປເຮັດຖະໜອກຖະໜົນໃຫ້ມັນດີ ທາງດອກທາງດ່ວນ ເກັບຄ່າທາງດອກທາງດ່ວນ ເຂົາກໍໄປສ້ອມຖະໜົນໃຫ້ມັນດີ ຈັ່ງພໍປະເທດເຂົາມັນຈັ່ງຖະໜົນດີ ເຂົາເຮັດແບບນີ້ ແລ້ວກໍ ພ.ລ.ບ. ຄຸ້ມຄອງຄົນຂັບ ຄົນຊ້ອນຕັ້ງ 80,000 ບາດ ກໍຜິດເພິ່ນອີກ. ແຕ່ຄົນໄທເຂົາກໍບອກວ່າ ຂ້ອຍຫັ້ນບອກວ່າ ອັນນີ້ຄວາມຮູ້ໃໝ່ຂອງຂ້ອຍເດີ ເພາະຂ້ອຍບໍ່ເຄີຍຮູ້ ຂ້ອຍຫາກະຮູ້ ຂ້ອຍເວົ້າສ່ຳນີ້ ຜິດເພິ່ນ. ເພິ່ນບອກວ່າປະເທດເພິ່ນກຳລັງພັດທະນາ ພັດທະນາຈັກໂມງ? ແຖວບ້ານຊອກຫຼີກນ້ອຍໆ ທາງເຂົ້າໄປນັ້ນ ໝູ່ບ້ານເຂົາເຮັດກັນເອງ ຊາວບ້ານເຂົາຊ່ອຍກັນເຮັດ ຂຸດກັນຊິຕາຍ. ຂ້ອຍນີ້ເມື່ອກ່ອນກໍຍັງໄປຂຸດ ບ້ານຂ້ອຍມັນຢູ່ຂ້າງນອກເນາະ ໄປຂຸດ ສູ່ຂ້ອຍໄປຂຸດກັນ ຊ່ອຍກັນ ແຖວບ້ານລວມແຮງຮ່ວມໃຈກັນ. ຍາມຝົນກະຊິເປັນຂີ້ຕົມ ຍາມແລ້ງກະຊິເປັນຂີ້ຝຸ່ນ. ພັດທະນາຈັກໂມງ? ຖ້າບ້ານໃດມີເງິນມີຄຳແດ່ ໃນບ້ານເຂົາພັດທະນາດີແດ່ກະເກັບເງິນກັນ ຈ້າງລົດໄປດຸດໃຫ້ ໄປໄຖໃຫ້ ກະຊິດີ. ແຕ່ບ້ານໃດທີ່ຍັງບໍ່ຄ່ອຍພັດທະນາປານໃດ ກະຮ່ວມແຮງຮ່ວມໃຈກັນຂຸດ. ເຈົ້າພັດທະນາຈັກໂມງ? ເປັນແນວໃດຄັບທຸກຄົນ ຫຼັງຈາກທີ່ໄດ້ຟັງຄລິບວິດີໂອຂອງຍິງສາວຄົນນີ້ຈົບໄປແລ້ວ ມີຄວາມຄິດເຫັນກັນແນວໃດເນາະ? ລອງຄອມເມັນມາໃຫ້ລີໂອອ່ານແດ່ເດີ. ທຸກຄົນ ກໍມີຄົນລາວຫຼາຍໆຄົນໃດ໋ ມາເຮັດວຽກຢູ່ໄທ ແລ້ວກະອວຍປະເທດໄທ ເພາະວ່າມັນເຮັດຫຼາຍໆຢ່າງທີ່ມັນແຕກຕ່າງກັບບ້ານເຮົາຫຼາຍເນາະທຸກຄົນ ໂດຍສະເພາະຖະໜົນຫົນທາງເນາະ ຖະໜົນຫົນທາງເອີຍ ຫຼືວ່າສິນຄ້າອີ່ຫຍັງຕ່າງໆ ລາຄາມັນກໍຄ່ອນຂ້າງທີ່ຈະຖືກກວ່າປະເທດເຮົາເນາະ. ການທີ່ເຂົາມາຢູ່ປະເທດໄທ ແລ້ວເຂົາອວຍປະເທດໄທ ມັນບໍ່ໄດ້ຜິດທຸກຄົນເນາະ ເຂົາບໍ່ໄດ້ປຽບທຽບໃສ່ລາວດ້ວຍຊ້ຳໄປເນາະ ເຂົາກໍເວົ້າຕາມຄວາມເປັນຈິງເນາະ. ເຂົາກໍເວົ້າຕາມຄວາມເປັນຈິງ ປະເທດໄທຖະໜົນບ້ານເຂົາດີເດີ ຖະໜົນໄປໄຮ່ໄປນາເດີ ບ້ານເຂົາລາດຢາງເດີ ມັນຜິດໝ່ອງໃດເນາະ? ແລ້ວກໍມີຄົນລາວຫຼາຍໆ ບາງຄົນເນາະ ຄົນລາວບາງຄົນທີ່ມາອັດຄລິບວ່າ ປະເທດລາວນີ້ບໍ່ພັດທະນາຈັກເທື່ອ ຍ້ອນວ່າປະເທດລາວນີ້ຫາກໍ່ອັນນັ້ນ ຫາກໍ່ສະຖາປະນາເນາະ ປະເທດລາວເປັນປະເທດເກີດໃໝ່ວ່າຊັ້ນ ແລ້ວກະປະເທດລາວບໍ່ມີທາງອອກສູ່ທະເລ ເປັນປະເທດປິດເນາະ ເຮັດໃຫ້ສິນຄ້າອຸປະໂພກບໍລິໂພກຕ່າງໆນີ້ມັນແພງ. ດຽວຂໍຖາມແດ່ ມັນກ່ຽວຫຍັງ? ມັນກ່ຽວຫຍັງກັບອັນບໍ່ຕິດທະເລ? ຖ້າປະເທດບໍ່ຕິດທະເລແລ້ວ ສົມມຸດວ່າປະເທດຕິດທະເລ ແຕ່ວ່າມີການນຳເຂົ້າສິນຄ້າເນີ້ຍ ຈາກຕ່າງປະເທດ ຈັ່ງໃດສິນຄ້າມັນກໍແພງຄືເກົ່າ ມັນບໍ່ໄດ້ກ່ຽວດອກເນາະ. ຖ້າຫາກວ່າການຜະລິດພາຍໃນມັນຍັງບໍ່ເຂັ້ມແຂງເນີ້ຍ ມັນບໍ່ກ່ຽວກັນດອກວ່າສິນຄ້າທີ່ເຮົາຊົມໃຊ້ນີ້ ມັນຊິຖືກຫຼືຊິແພງນີ້ ມັນກ່ຽວກັບຕິດທະເລຫຼືບໍ່ຕິດທະເລ ກັບອັນ ອີ່ຫຍັງ ປະເທດຫາກໍສະຖາປະນາ 50 ປີ 50 ປີໄດ້ສ່ຳນີ້ບໍ່? 50 ປີ ປະເທດເຮົາຫັ້ນນະ ພັດທະນາຈັກໂມງ? ລາວກໍຖາມຢູ່ເນາະ ພັດທະນາຈັກໂມງ? ຄົນລາວເຂົາມາເຮັດວຽກຢູ່ໄທນີ້ ເຂົາມີໂອກາດເນາະ ເຂົາມີໂອກາດຫຼາຍທຸກຄົນ ມັນດີກວ່າຢູ່ບ້ານເຮົາ ແລ້ວກໍບໍ່ຕ້ອງແປກໃຈເນາະ. ແຕ່ກໍມີຄົນລາວບາງຄົນທີ່ຢູ່ປະເທດຕົວເອງລະ ຊີວິດດີເນາະ ທຳມາຄ້າຂາຍກໍພໍມີເງິນມີກິນມີໃຊ້ເນາະ ມັນກໍມີຫັ້ນແຫຼະເນາະເຈົ້າ. ແຕ່ມັນກະສ່ວນໜ້ອຍ ຄົນລາວສ່ວນໜ້ອຍທີ່ຈະໄດ້ດີແບບເຈົ້າເນາະ ມັນໜ້ອຍແຮງເນາະທຸກຄົນເນາະ. ເຂົາຈຶ່ງໜີອອກມາຫາໂອກາດຢູ່ຕ່າງປະເທດ. ອັນນີ້ກໍຄືເປັນຄົນລາວເຮົາເນາະ. ແລ້ວບາງຄົນກໍບອກວ່າ ຂ້ອຍນີ້ເດ້ ຂ້ອຍຢູ່ລາວ ຂ້ອຍຄືບໍ່ຈຳເປັນຕ້ອງໄປຕ່າງປະເທດ. ເອົ້າ ເຈົ້າກໍມີໂອກາດເນາະ ເຈົ້າມີໂອກາດຫຼາຍກວ່າຄົນອື່ນຢູ່ປະເທດຕົວເອງນະ. ເຈົ້າກໍຢູ່ໄປ ເຂົາກໍບໍ່ໄດ້ເວົ້າຫຍັງແມ່ນບໍ່? ມີຄົນລາວມາເວົ້າບໍ່? ປຽບທຽບຄົນລາວທີ່ຢູ່ໃນປະເທດລາວກັບຄົນລາວທີ່ມາຂາຍແຮງຢູ່ຕ່າງປະເທດ ເຂົາບໍ່ເຄີຍປຽບທຽບໃດ. ປຽບທຽບແບບວ່າ ຢູ່ປະເທດໄທມັນດີກ່ອນ ສູມາຢູ່ປະເທດໄທເດີ ປະເທດລາວມັນບໍ່ດີ ອັນແນວນັ້ນ ເຂົາບໍ່ເຄີຍເວົ້າ. ຄົນລາວເຂົາບໍ່ເຄີຍເວົ້າ. ເຈົ້າຢູ່ປະເທດລາວ ຖ້າມັນດີເຈົ້າກໍຢູ່ປະເທດລາວເນາະ ເຂົາບໍ່ໄດ້ເວົ້າຈັ່ງຊັ້ນເນາະ. ສ່ວນຫຼາຍກໍແມ່ນລູກເຈົ້າຫຼານນາຍນັ້ນແຫຼະ ອັນວ່າ ຊີວິດດີເດີ ບ້ານຂ້ອຍ ອັນ ຂ້ອຍຢູ່ປະເທດລາວແລ້ວ ຂ້ອຍທຳມາຄ້າຂາຍ ຂ້ອຍລວຍເນາະ ກໍແມ່ນເນາະ. ແຕ່ສຳລັບປະຊາຊົນຕາດຳໆ ຮາກຫຍ້ານີ້ນະ ມັນຊິເອົາຫຍັງມາຮັ່ງມາມີເນາະ? ແຮງຊຸມື້ນີ້ ອີ່ຫຍັງກໍແພງ. ຄັນບໍ່ໜີອອກຈາກຕ່າງປະເທດກໍຕາຍແລ້ວແຫຼະເນາະ. ບາງຄອບຄົວນີ້ ຄັນບໍ່ມີລູກໄປຕ່າງປະເທດນີ້ ໂອ້ຍ ຮອດວ່າຊິກິນກ້ອນເກືອພຸ້ນແຫຼະ. ສຳລັບຄລິບນີ້ຂຽວກໍຝາກໄວ້ສ່ຳນີ້ເນາະ ເພາະວ່າບໍ່ຢາກໃຫ້ມີການບູລີກັນວ່າ ໄປອວຍປະເທດໄທຈັ່ງຊັ້ນຈັ່ງຊີ້. ເຂົາຢູ່ໄທເຂົາກໍອວຍໄທ ເຂົາເຫັນຕົວຈິງເນາະ.